ອນນີ້ກະຈະມາໃຫ້ເບິ່ງບັນຍາກາດພ້ອມໆ ວ່າເພິ່ນຈະມີບັນຍາກາດຈັ່ງໃດ. ເຊິ່ງມື້ນີ້ເພິ່ນຈະເປີດເປັນທາງການລະມື້ນີ້ ໝາຍຄວາມວ່າຈະມີພິທີມອບຮັບກັນຢ່າງເປັນທາງການ. ອັນນີ້ກໍເປັນບັນຍາກາດທາງດ້ານຫຼັງ ເພາະວ່າທາງດ້ານໜ້າເພິ່ນມີພິທີ ກໍມີແຂກມີຫຍັງເຂົ້າຮ່ວມ. ສ່ວນວ່າບັນຍາກາດຈະເປັນຈັ່ງໃດ ກໍຂໍເຊີນບັນດາທ່ານຕິດຕາມໄປນຳກັນເລີຍ. ຈະເປັນກອງດຸລິຍາງທີ່ຈະເຂົ້າຮ່ວມໃນພິທີນີ້. ແຂກທີ່ມີກຽດ ພ້ອມດ້ວຍບັນດາເພື່ອນສະຫາຍຊາວໜຸ່ມ ແລະ ເຍົາວະຊົນທີ່ຮັກແພງ. ທີ່ຜ່ານໄປກໍຖືວ່າໃນພິທີຂອງພວກເຮົາກໍໄດ້ຮັບຮູ້ເຖິງປະຫວັດມູນເຊື້ອ ການສ້າງຕັ້ງຂອງສວນນ້ຳພຸບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນຂອງພວກເຮົາ ແຕ່ອະດີດຈົນຮອດປັດຈຸບັນ ເຖິງມີການພັດທະນາແຕ່ລະໄລຍະໄປແລ້ວ. ສະນັ້ນ ອີກເທື່ອໜຶ່ງ ຕາງໜ້າແກ່ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໃນນາມເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານ ທອງ ພົມມະຈັນ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, ອະດີດເລຂາຊາວໜຸ່ມກຳແພງນະຄອນ ທີ່ໄດ້ໃຫ້ກຽດເຂົ້າຮ່ວມເລົ່າມູນເຊື້ອວັນສ້າງຕັ້ງສວນນ້ຳພຸແຫ່ງນີ້ ໃຫ້ແກ່ບັນດາຖັນແຖວຊາວໜຸ່ມ ແລະ ເຍົາວະຊົນໃນຮຸ່ນຄົນປັດຈຸບັນໄດ້ຮັບຮູ້ເຖິງປະຫວັດການເປັນມາດັ່ງກ່າວ ແລະ ພິເສດກໍເຫັນວ່າໃນກິດຈະກຳການສຳມະນາຂອງພວກເຮົາ ນອກຈາກສວນນ້ຳພຸແລ້ວ ພວກເຮົາກໍໄດ້ຮູ້ເຖິງປະຫວັດການເຄື່ອນໄຫວຂອງຄະນະຊາວໜຸ່ມແຕ່ລະໄລຍະ, ເຊິ່ງໃນໄລຍະຂອງທ່ານ ບຸນທອງ ໄດ້ເປັນອະດີດເລຂາຊາວໜຸ່ມກຳແພງ ໄດ້ນຳພາເຄື່ອນໄຫວວຽກງານຊາວໜຸ່ມກຳແພງນະຄອນໃນໄລຍະດັ່ງກ່າວ ໃນຊຸມປີ 1990 ເຖິງມາຮອດປັດຈຸບັນກໍຖືວ່າເປັນເວລາຫຼາຍປີສົມຄວນ ໃນວິວັດທະນາການແຫ່ງການເຕີບໃຫຍ່ຂະຫຍາຍຕົວຂອງການຈັດຕັ້ງຊາວໜຸ່ມໃນໄລຍະນັ້ນຈົນມາຮອດປັດຈຸບັນ. ສະນັ້ນ ອີກເທື່ອໜຶ່ງ ຕາງໜ້າຄະນະວຽກງານຊາວໜຸ່ມນະຄອນຫຼວງວຽງຈັນ ຂໍອວຍພອນໄຊອັນປະເສີດມາຍັງທ່ານ ບຸນທອງ ພົມມະຈັນ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ ແລະ ມີຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ໃຫ້ການຊຸກຍູ້ສະໜັບສະໜູນວຽກງານອົງການຈັດຕັ້ງມະຫາຊົນ, ພິເສດກໍຄືການຈັດຕັ້ງຊາວໜຸ່ມນະຄອນຫຼວງວຽງຈັນ ກໍຄືບັນດາເມືອງຂອງພວກເຮົາໃຫ້ມີຜົນສຳເລັດກ້າວໃໝ່ໃຫຍ່ຫຼວງກວ່າເກົ່າ. ຂໍສະແດງຄວາມຂອບໃຈມາຍັງບັນດາທ່ານແຂກທີ່ມີກຽດຈາກບັນດາຮອງພະແນກການ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍບັນດາສະຫາຍຄະນະບໍລິຫານງານຊາວໜຸ່ມເມືອງ, ພະແນກການ, ຖັນແຖວຊາວໜຸ່ມເຍົາວະຊົນທີ່ໄດ້ໃຫ້ກຽດເຂົ້າຮ່ວມພິທີຂອງພວກເຮົາ. ຂໍໃຫ້ບັນດາທ່ານຈົ່ງມີຄວາມສຸກ, ມີຜົນສຳເລັດໜ້າທີ່ວຽກງານໃໝ່ໃຫຍ່ຫຼວງກວ່າເກົ່າ, ໂດຍສະເພາະແມ່ນກ້າວເຂົ້າສູ່ປີ 2023 ທີ່ຈະມາຮອດໃນມໍ່ໆນີ້. ແລະ ໃນພິທີຂອງພວກເຮົານີ້ກໍຖືວ່າຍັງບໍ່ທັນໄດ້ໝົດພຽງເທົ່ານີ້ເນາະ. ພວກເຮົາຈະມີອີກໜຶ່ງກິດຈະກຳໃນການຖາມຕອບ ພາຍຫຼັງທີ່ບັນດາທ່ານໄດ້ຮັບຮູ້ ທດລາວ ເປັນປະເທດທີ່ມີມູນເຊື້ອສິລະປະວັດທະນະທຳທີ່ເກົ່າແກ່ ແລະ ມີຫຼາຍເຜົ່າຊົນດຳລົງຊີວິດຢູ່ຮ່ວມກັນຢ່າງເປັນປຶກແຜ່ນແໜ້ນໜາ. ແຜ່ນດິນຄຳຜືນນີ້ ແດນອັນຍະມະນີແຫ່ງແມ່ນ້ຳຂອງ ມີສຽງແຄນສຽງກອງ ທັງຮີດຄອງປະເພນີທີ່ເປັນເອກະລັກຂອງແຕ່ລະເຜົ່າ ເຊັ່ນ ພາຂວັນ, ບຸນກິນຈຽງ, ບຸນກະເລີ ແລະ ອື່ນໆ ເໝືອນດັ່ງຄຳກອນທີ່ວ່າ ປະເທດລາວກ່ອນກີ້ ຫຼາຍປີຜ່ານມາ ມີຫ້ວຍນ້ຳພູຜາ ປະເພນີກ່າວໄວ້ ອ້າຍເອື້ອຍນ້ອງໃຫຍ່ນ້ອຍ ຫຼາຍເຜົ່າຮ່ວມອຸທອນ ທຸງຊາດລາວຮຸ່ງແຈ້ງ ຈຳປາບານເຮືອງຮຸ່ງ ທຸກເຜົ່າຊົນພຽບພ້ອມ ນຳພາສ້າງພັດທະນາ ເປັນສັນຍະລັກບອກໄວ້ ປະຊາເຊື້ອຊາດລາວ ຈິດໃຈຂາວແຈ່ມແຈ້ງ ຮີດຄອງທີ່ສູງສົ່ງ ລົງສູ່ເໜືອ ແລະ ໃຕ້ ທົ່ວແຄວ້ນແດນລາວ ຈຳປາເອີຍ. ຕົວນີ້ກໍແມ່ນບໍລິເວນສວນນ້ຳພຸ. ມື້ນີ້ເພິ່ນຈະມີພິທີມອບຮັບຢ່າງເປັນທາງການ, ເຊິ່ງໃນຕອນເຊົ້ານີ້ເພິ່ນກໍຈະມີພິທີເລົ່າຄືນປະຫວັດຂອງນ້ຳພຸ ແລ້ວກໍມີການຖາມຕອບກ່ຽວກັບນ້ຳພຸຂອງຊາວໜຸ່ມນະຄອນຫຼວງ. ນອກຈາກນັ້ນກໍມີການສະແດງສິລະປະວັນນະຄະດີ ເພື່ອຄຳນັບຊົມເຊີຍໃນພິທີ. ສ່ວນວ່າໃນຕອນບ່າຍ ໃນຕອນແລງນັ້ນ ເພິ່ນຈະມີພິທີມອບຮັບກັນຢ່າງເປັນທາງການ. ສະນັ້ນໃນຕອນເຊົ້ານີ້ເຮົາກໍຈະມີຣີວິວໃຫ້ເບິ່ງກ່ຽວກັບ ຂໍສຽງຕົບມືດັງໃຫ້ອີກຄັ້ງໜຶ່ງເນາະ ໃຫ້ກັບນ້ອງໆ ທີມງານນັກສະແດງເນາະ ບົດຟ້ອນ ໃຫ້ປະທານໄດ້ເຫັນເນາະ. ຂຶ້ນມາເລີຍ ມາເລີຍ ມາເລີຍ ດຶງຂຶ້ນມາ ຂຶ້ນມາເລີຍ ຂຶ້ນມາເລີຍເນາະ. ມ າແລ້ວເນາະ ສອງ ສີ່ ຫ້າເນາະ ຫ້ານ້ອງເນາະ ຫ້ານ້ອງກໍຄືເນາະ ໃຫ້ແນະນຳຕົວເອງກັນກ່ອນ ມາຈາກພາກສ່ວນໃດ ມາຈາກໂຮງຮຽນໃດ? ເຫັນຢູ່ນີ້ກໍຄືໄດ້ຮັບລາງວັນທີໜຶ່ງ ຮູບແຕ້ມໄດ້ຮັບລາງວັນທີໜຶ່ງ. ເຈົ້າ ເນາະ ສະນັ້ນເຮົາ ໃບນີ້ແມ່ນໄດ້ຮັບລາງວັນທີສອງເນາະ. ຄຳຖາມທີໜຶ່ງກໍຄືເນາະ ຜູ້ໃດຕອບໄດ້ຍົກມືໄວໆເດີເນາະ. ໄດ້ຮັບລາງວັນທີສອງ. ຄຳຖາມທີໜຶ່ງມີຢູ່ວ່າເນາະ ປະທານປະເທດຄົນປັດຈຸບັນນະ ໃບນີ້ແມ່ນໄດ້ຮັບລາງວັນທີສາມ ມີຊື່ວ່າແນວໃດເນາະ? ຜູ້ໃດຕອບໄດ້ຍົກມືແນ່ເນາະ. ເກັ່ງຫຼາຍເນາະ. ໃບນີ້ກໍໄດ້ຮັບລາງວັນທີສາມ ແລ້ວກະໃບນີ້ກໍໄດ້ຮັບລາງວັນທີສາມ. ສະນັ້ນລາງວັນທີສີ່ ລາງວັນທີຫ້າ ຈົນໄປຮອດລາງວັນຊົມເຊີຍນີ້ກໍຖືວ່າຕາມນີ້ ວ່າມີຫຼາຍ. ຖ້າວ່າທ່ານໄດ້ມາກໍຢ່າລືມມາແວະຊົມເດີ. ຖອຍຫຼັງກ້າວໜຶ່ງເນາະ ຍັງເຫຼືອສີ່ນ້ອງເນາະ. ບັດນີ້ເນາະ ຫຼັງຈາກຖາມປະທານປະເທດແລ້ວເນາະ ໃຫ້ແມ່ນຖາມນາຍົກ. ເອົາລະທ່ານຜູ້ຊົມ ຄລິບນີ້ກໍຈະຂໍຢຸດໄວ້ຢູ່ພຽງເທົ່ານີ້. ຖ້າຫາກວ່າມີຄວາມຄືບໜ້າແນວໃດກ່ຽວກັບການມອບຮັບສວນນ້ຳພຸ ກໍຈະມານຳສະເໜີໃຫ້ບັນດາທ່ານໄດ້ຮັບຊາບໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຂອບໃຈທຸກທ່ານທີ່ໄດ້ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂອບໃຈ, ສະບາຍດີ. ຕໍ່ໄປເນາະ.